ຫິງປານໃດນະ ວ່ານ້ອງດຳ ແມ່ນບໍ່ນ້ອງ? ໂດຍ. ນ້ອງດຳອາຍຸຈັກປີແລ້ວ? 11 ປີ. 11 ປີແລ້ວ. ໂດຍ. ເຈົ້າມີອ້າຍນ້ອງຈັກຄົນ? 10 ຄົນ. ຮະ? 10 ບໍ່ສະຖາແມ່ເຖົ້າ. ເວົ້າອີ່ຫຼີບໍ່ດຽວນີ້ນ້ອງ? ມີຜູ້ຊາຍສີ່ ຍິງຫ້າເທິງເຮົາ. ມັນກໍເກົ້າແລ້ວອັນນະ. ຫົກ ເອົາບັກເຈັກອີກເດ້ຊະ. ເອົາ ລອງນັບມາຕັ້ງແຕ່ຜູ້ກົກຈົນຮອດເຈົ້າຊະ. ເປັນເປົ້າໜຶ່ງ ເຈັກ. ນັດ ໃຫຍ່ ແຮມ ເຮົາ ໝູ ອັນ ນ້ອງຜູ້ຊາຍໂຕອອກມາໃໝ່ອີກ ນ້ອງຜູ້ຍິງໂຕອອກມາໃໝ່ອີກ. ໂອ້ຍ ມີ. ເອົາ ເວົ້າຈັກເທື່ອ ເອົາ ເວົ້າແຕ່ຜູ້ກົກຈົນຮອດເຈົ້າ ເຈົ້າຜູ້ທີເທົ່າໃດເຈົ້ານີ້? ເຮົາຜູ້ທີຫົກ. ເຈົ້າເປັນຜູ້ທີຫົກ. ແມ່ບອກ. ແມ່ນ ຜູ້ທີສີ່. ແມ່ເຮົາບອກວ່າເຮົາຜູ້ທີຫົກ. ຜູ້ທີຫ້າ ທີຫົກ ທີເຈັດ ເຈັດຄົນລູກ ແປດຄົນ ຍັງຜູ້ມື້ນີ້ ແປດ. ກະຫັ້ນມັນຕາຍ. ຍັງເຫຼືອນະ ແປດ ຍັງເຫຼືອອີກແປດ. ແຕ່ວ່າອັນຕາຍນະສອງ ແມ່ນຄວາມລາວ ລາວນະ 10 ຄົນອີ່ຫຼີພີ່ນ້ອງ. ເອົາ ເລີ່ມຕົ້ນຊິຖາມໃໝ່ ແລ້ວປັດຈຸບັນນີ້ຄອບຄົວຂອງນ້ອງດຳນີ້ຢູ່ຈັ່ງໃດ ກິນຈັ່ງໃດ ຢູ່ໃສ? ແມ່ເຮົາ ອັນນັ້ນ ແມ່ ແມ່ຂະນ້ອຍ ກັບພໍ່ ແມ່ຂະນ້ອຍຂາຍ ແມ່ຂະນ້ອຍລະເຮັດວຽກ ແລ້ວກໍພໍ່ກໍເຮັດວຽກ ພໍ່ເຮັດທາງໃຫ້ເພິ່ນ ໄດ້ເງິນເດືອນກໍບໍ່ຫຼາຍ. ດຽວ ພໍ່ນະໄປເຮັດທາງໃຫ້ລັດບໍ? ແມ່ນ. ໂອ້ ທາງດິນຈັດສັນ. ທາງດິນຈັດສັນຢູ່ພຸ້ນ. ແມ່ນ ເຮົາກໍເຊົ່າຫ້ອງຢູ່ທາງດິນຈັດສັນ. ເວົ້າແລ້ວກໍເຮືອນຊານລານແປ້ນບ່ອນເຈົ້າຢູ່ນະ ເປັນເຮືອນໂຕເອງບໍ່ ຫຼືວ່າເຮືອນເຊົ່າເຂົ້າຊື້ແບບນີ້ບໍ່ ຫຼືແບບໃດ? ເປັນຫ້ອງເຊົ່າ ຫ້ອງກໍແຄບໆ ບໍ່ມີຫ້ອງ ບໍ່ແມ່ນຫ້ອງໃຫຍ່ໆດອກ ຫ້ອງແຄບ. ເປັນຫ້ອງແຄບ. ໂດຍ. ແຕ່ວ່າຫ້ອງນະເຊົ່າ. ແມ່ນ. ຢູ່ກັນຈັກຄົນຢູ່ຫ້ອງເຊົ່າ ເບິດຄອບຄົວນັ້ນບໍ? ແມ່ນ ເບິດຄອບຄົວ. ແລະເຮົາແຫຼະໄປລ້າງຖ້ວຍກັບແມ່ ໄດ້ເງິນເດືອນ 500,000. ເຈົ້ານະໄປທຳງານແລ້ວເນາະ ຊ່ຳນີ້ນະ. ແມ່ນ ແຄ່ລ້າງຖ້ວຍຊ່ອຍແມ່. ແມ່ນະເອົາໄປລ້າງຖ້ວຍນຳ ລະເພິ່ນໃຫ້ເງິນເດືອນ. ໂດຍ. ເຈົ້ານະເທົ່າໃດເງິນເດືອນເຈົ້າ? 500,000. 500,000. ແມ່ກໍ 500,000. ແມ່ກໍ 500,000. ລວມສອງຄົນກໍລ້ານໜຶ່ງແລ້ວ. ລວມສອງຄົນນະລ້ານໜຶ່ງ. ຮ້ານຫຍັງລະໄປ? ຮ້ານໝູກະທະ ຫຼືຮ້ານເຝີ? ເຮືອນ ໄປໄວ້ເຮືອນລ້າງຖ້ວຍ ເປັນເຮືອນສອງສາມຊັ້ນ ສີ່ຫ້າຊັ້ນ. ໂອ້ ໄປເປັນຄົນໃຊ້ກັບເຈົ້າແບບນີ້ບໍ່? ແມ່ນ ເປັນຄົນໃຊ້ນ້ອງ. ໂອ້ ຂອງເພິ່ນກໍຫຼາຍຢູ່ ກວ່າຊິເລີກວຽກໄດ້ກໍ 12 ໂມງ. 12 ໂມງຕອນເວັນນີ້ບໍ່? ບໍ່ 2 ໂມງກາງຄືນ. ວ່າດອກ ເຈົ້າກໍຫິວນອນຕົວະ ເຮັດຫຍັງຄືຊິເດິກແທ້? ຕອນເວັນກໍອອກມາກິນເຂົ້າກັບແມ່ ກິນຢູ່ເຮືອນ ແລ້ວກໍພໍ່ກໍກິນເຂົ້າຢູ່ກັບບ່ອນເຮັດວຽກ. ແມ່ນບໍ່ນ້ອງດຳ? ແມ່ນ. ເຈົ້ານະບໍ່ໄດ້ເຂົ້າໂຮງຮຽນຈັກເທື່ອບໍ່? ຈັ່ງໄປຢູ່ແບບນັ້ນ. ໄດ້ເຂົ້າຢູ່ ແຕ່ໄດ້ຂຽນແຕ່ໂຕໄທເປັນ ຂຽນໂຕໄທຫຼິ້ນກໍເປັນຢູ່ ແຕ່ຂຽນບໍ່ອອກເກັ່ງ. ຄູ່ມື້ນີ້ເຂົ້າຢູ່ບໍ່ໂຮງຮຽນ? ບໍ່ໄດ້ເຂົ້າ ຢາກເຂົ້າຢູ່ ຄັນໄດ້ເຂົ້າກໍຊິຕັ້ງໃຈເຂົ້າ ຊິຕັ້ງໃຈເຂົ້າແຖວບ້ານເຮົາບໍ່ສ້າງ ຄັນໄດ້ເຂົ້າ. ຄັນຢາກເຂົ້ານະ ຄັນສົມມຸດໄດ້ເຂົ້າໂຮງຮຽນນະ ເຈົ້າຊິມາຢູ່ພີ້ບໍ່? ແມ່ນ. ມາຢູ່ນຳໃຜລະ? ປ້າວອນກັບປ້າແຕວ? ຢູ່ກັບແມ່ວອນ ຢູ່ແຕ່ກັບແມ່ວອນ ແລ້ວກໍເບິ່ງນ້ອງ ແມ່ວອນ. ໂອ້ ຢູ່ນຳແມ່ວອນນີ້. ແມ່ນ ມາຢູ່ກັບແມ່ວອນ ມາເບິ່ງ. ເຈົ້າເອີ້ນລາວແມ່ບໍ່? ແມ່ນ. ຄືເອີ້ນແມ່ລະ? ປົກກະຕິນີ້ ເຫັນເຂົາຮ້ອງແມ່ເຖົ້າກັບແມ່ວອນກໍຄືກັນ. ໂອ້ ແມ່ເຖົ້າວອນລະປົກກະຕິ ແຕ່ວ່າເຈົ້າເອີ້ນແມ່ວອນເນາະ. ແມ່ນ. ໂອ້ ມາຢູ່ກັບແມ່ວອນກໍຫາກໍໄດ້ສອງມື້. ແຕ່ວ່າປີນີ້ນະ ມັນໃກ້ຊິປິດເທີມແລ້ວ ສົມມຸດວ່າໄດ້ເຂົ້ານີ້ ກໍຕ້ອງເປັນປີໜ້າປີໃນພຸ້ນແຫຼະ ສົມມຸດມີຄົນສົ່ງເສີມຫັ້ນນະ. ໂດຍ. ອ້າຍນ້ອງເຈົ້ານະ ໃນແປດຄົນທີ່ເຫຼືອນັ້ນ ມີໃຜໄດ້ເຂົ້າໂຮງຮຽນຊຸມື້ນີ້? ບໍ່ມີຈັກຄົນ. ມີແຕ່ເອື້ອຍກົກ. ມີແຕ່ເອື້ອຍກົກ ກົກໄດ້ເຂົ້າກັບຍ່າ. ຫຶ? ມີແຕ່ເອື້ອຍກົກ ມີແຕ່ເອື້ອຍກົກເຂົ້າດຽວນີ້ແຫຼະ. ເອື້ອຍໃຫຍ່ສຸດນະ ຈັກປີແລ້ວເອື້ອຍໃຫຍ່ສຸດນະ? ບໍ່ຫຼາຍອາຍຸກະ 20 ປີ 21 22 ປີ. ອີພໍ່ເປັນນ້ອງ. ໄດ້ເຂົ້າຜູ້ດຽວເທົ່າໃດກົກ? ແມ່ນ ເພິ່ນ ເອື້ອຍກົກ ເອື້ອຍ. ເອື້ອຍກົກ ເພິ່ນຢູ່ ປໍໃດແລ້ວດຽວນີ້? ເພິ່ນອອກແຕ່ນ້ອຍ ອອກຄືເຮົາ ອາຍຸຫັ້ນໄດ້ 19 ແລ້ວກໍອອກ. ອອກແລ້ວມາເຂົ້າອີກບໍ່? ບໍ່ ອອກເລີຍ ອອກ. ດຽວນີ້ນະບໍ່ໄດ້ເຂົ້າບໍ່ດຽວນີ້? ບໍ່ໄດ້ເຂົ້າເບິດເຮືອນເລີຍນະ. ສະແດງວ່າເພິ່ນອອກຕັ້ງແຕ່ກີ້ແລ້ວ ບໍ່ທັນ ຄູ່ມື້ປັດຈຸບັນນີ້ບໍ່ມີໃຜເຂົ້າ. ໂດຍ. ໄປຢູ່ຫ້ອງເຊົ່າເຂົ້າຊື້ແລ້ວ ຢູ່ບໍ່ເປັນຫຼັກເປັນຖານລະ ບໍ່ໄດ້ເຂົ້າຈັກຄົນ. ໂດຍ. ເຈົ້າເຮັດໃຫ້ຊິອ່ານເປັນບາດນີ້ ຄັນບໍ່ໄດ້ເຂົ້າ. ເບິ່ງ ອ້າຍຊິຖາມນີ້ ສະຫຼະອາ ໃສ່ຕົວຕໍ ອ່ານວ່າແນວໃດ? ສະຫຼະອີ. ບໍ່ແລ້ວ ສະຫຼະອາໃສ່ຕົວຕໍ ບໍ່ເປັນນະ ເວົ້າບໍ່ເປັນ. ອ້າວ ອ່ານວ່າແນວໃດ? ຮະ? ຮຽນບໍ່ເປັນ ຍັງບໍ່ເປັນນະ. ກໍໄດ້ແຕ່ວ່າໄດ້ຢູ່ ກໍໄກ່ ຂໍໄຂ່ ຂໍຄວາຍ ງໍງູ ໄດ້ຊ່ຳນີ້ ເສືອ ສໍຊ້າງ ລໍເດັກ ທໍທຸງ ລະ ຫັ້ນ ເວົ້າກໍຮອດບໍ່ຖືກ ສໍຊ້າງ ແລ້ວເພິ່ນວ່າດໍເດັກ ກໍຍໍຍຸງລະວ່າ. ໂອ້ຍ ຍໍຍຸງ. ດຶງໄວ້ພຽງເສື້ອນະຮະ ດຶງລົງພຽງເສື້ອ. ຊ່າງເປັນແທ້ເນາະ ເຈົ້າ. ເຖິງຊິອ່ານບໍ່ເປັນ ອ້າຍຊິຖາມທົດສອບສະໝອງເຈົ້າເດີ. ສີ່ກັບສີ່ບວກກັນນີ້ເປັນເທົ່າໃດນີ້? ເປັນແປດ. ເປັນແປດ. ສາມກັບສີ່ເດ້? ກັບສີ່ກໍເປັນຫ້າ ຫົກ. ອັນດຽວກັນ. ໂອ້ຍ ໄລ່ຄັກແມ້ ເຈົ້າຈຶ່ງຕອບ. ສີ່ກັບສີ່ເປັນແປດ. ກໍຫົກນີ້ ໜຶ່ງ ສອງ ສາມ ສີ່ ຫ້າ ສາມກັບສີ່ໃດ? ສາມກັບສີ່ກໍເປັນເຈັດ. ໜຶ່ງ ສອງ ສາມ. ນ້ອງເພິ່ນບໍ່ຮູ້. ນີ້ແຫຼະບໍ່ເຂົ້າໂຮງຮຽນ. ໂອ້ຍ ນ້ອງເອີຍ. ໜຶ່ງບວກໜຶ່ງເປັນສອງ ສອງບວກສອງເປັນສີ່ ສີ່ບວກສີ່ເປັນແປດ ແປດບວກແປດເປັນ 16 16 ບວກ 13 32. ເຈົ້າເປັນແນວໃດຈັ່ງໄດ້ອອກມາ? ຖ້າເພິ່ນໃຫ້ຢຸດບໍ່ ເຈົ້າໄປທຳງານລ້າງຖ້ວຍນະ? ເພິ່ນໄລ່ອອກ ເພິ່ນໄດ້ຄົນໃໝ່ແລ້ວເພິ່ນກໍໄລ່ອອກ. ເພິ່ນໄລ່ເຈົ້າອອກ? ເພິ່ນໄດ້ຄົນໃໝ່ແລ້ວເພິ່ນກໍໄລ່ອອກ. ເຈົ້າບໍ່ລ້າງຖ້ວຍນະມາ ເຈົ້າ ເພິ່ນຈັ່ງໄລ່ອອກ? ລ້າງໄປຄູ່ມື້ກັບແມ່. ເອົ້າ ເພິ່ນຄືໄລ່ອອກຊັ້ນນະ? ພັກມື້ດຽວໜຶ່ງ ແມ່ເພິ່ນບອກໃຫ້ພັກກໍພັກ ມື້ຊືນຕໍ່ມາແລ້ວເພິ່ນບອກວ່າໄດ້ຄົນໃໝ່ ເພິ່ນກໍໄລ່ ເອົາເງິນເດືອນໃຫ້ຄົນລະ ເອົາເງິນເດືອນ 500,000. ຕົວະຂ້ອຍແລ້ວນ້ອງດຳ. ບໍ່ໄດ້ຕົວະ. ເພິ່ນໄລ່ອອກແລ້ວ ຢຸດງານແລ້ວອອກມາຢູ່ນຳແມ່ວອນບາດນີ້. ແມ່ນ. ເຈົ້າຢູ່ເບິດບໍ່ສອງຫຼັງນີ້ ປ້າແຕວ ປ້າວອນນີ້ ເຈົ້າຢູ່ເບິດສອງຫຼັງນີ້? ຢາກຢູ່ເຮືອນໃດກໍໄດ້. ຢູ່ແຕ່ກັບແມ່ວອນ. ໂອ້. ນອນກັບແມ່ວອນກ່ອນ ນອນກັບແມ່ວອນ ຕອນຢູ່ເຮືອນຫຼັງນັ້ນ ແລ້ວກໍຊິມານອນຢູ່ເຮືອນຫຼັງນີ້. ຊິຂຶ້ນເຮືອນໃໝ່ເລີຍບາດນີ້. ນອນເຮືອນໃໝ່ເລີຍ. ແມ່ວອນມາບອກວ່າໃຫຍ່ແລ້ວກໍໃຫ້ແຕ່ນອນຄົນລະຫ້ອງນີ້. ໂອ້ ຄັນສົມມຸດອັນ ໂດຍ ຂ້ອຍໃຫ້ເມືອຢູ່ເຮືອນຂ້ອຍ ຢູ່ອັນນຳລູກຂ້ອຍເປັນລູກໃພ້ ຂ້ອຍຊິເມືອບໍ່ນີ້? ບໍ່ເມືອ. ເມືອລ້າງຖ້ວຍໃຫ້ອັນລູກຊາຍຂ້ອຍ. ຖາມແມ່ ຈອງເປັນລູກໃພ້ເລີຍ. ຖາມແມ່ຍ່າ ຖາມແມ່ຍ່າສອງຄົນວ່າເພິ່ນຊິຍອມບໍ່? ບໍ່ແລ້ວ ຖາມເຈົ້າແລ້ວ ເຈົ້າຊິຍອມເມືອບໍ່? ບໍ່. ລູກຊາຍຂ້ອຍກໍຊ່ຳເຈົ້ານີ້. ບໍ່. ຫັ້ນບໍ່ເມືອ. ຕິດແມ່ເຖົ້າສອງຄົນເລີຍ. ດຽວຂ້ອຍຊິລ້ຽງເອົາຊ່ຳໃຫຍ່ເລີຍ ແລ້ວຂ້ອຍຊິຈັດງານແຕ່ງໃຫ້ລູກຊາຍຂ້ອຍກັບເຈົ້າເລີຍ. ເອີ ຂ້ອຍຊິໃຫຍ່ກໍຂ້ອຍ ເອົາ ລູກຂ້ອຍກໍຊ່ຳກັນ 11 12 ປີ. ເອີ ລູກຂ້ອຍກໍ 10 ປີຄືກັນ. 10 ປີ. ເອີ ລູກ 70 ປີ. ບໍ່ແລ້ວ 10 ປີ. 10 ປີ. ຂ້ອຍ 11. ບໍ່ຮອດ ເຈົ້າກໍໄດ້ 11 ຊິໄປຮອດໄດ້ຈັ່ງໃດ? ຂ້ອຍ 11 ປີຕອນນີ້ ແຕ່ຂ້ອຍເຕ້ຍສຸດ. ນີ້ລະຊີວິດນ້ອງດຳ ພີ່ນ້ອງ ເປັນຕາສົງສານເພິ່ນ ບ່ອນໜຶ່ງ ບ່ອນທີ່ວ່າໄປທຳງານນຳແມ່ ແລ້ວກໍບໍ່ໄດ້ເຂົ້າໂຮງຮ່ຳໂຮງຮຽນ ເພາະວ່າຫຍັງ ກໍຍາກຈົນ. ນີ້ລະຄອບຄົວທີ່ປ້າແຕວເຄີຍເອີ່ຍເຖິງແຕ່ລະເທື່ອນະ ພີ່ນ້ອງ ເພິ່ນຄືເປັນນ້ອງຂອງເພິ່ນລະ ບໍ່ມີບ່ອນຢູ່ບ່ອນເຊົາ ມີດິນກະດິນບ່ອນທີ່ຂາຍໃຫ້ອ້າຍເທີດ ເປັນດິນຂອງເພິ່ນນັ້ນລະ ເພາະວ່າຂາຍ ເປັນມໍລະດົກເອື້ອຍ ຂາຍໄປໃຊ້ໜີ້ບໍ? ແມ່ນ. ແລະ ບໍ່ ປ້າແຕວ ແລະດິນດອນຕອນຫຍ້າອັນພໍ່ແມ່ເພິ່ນຕອນນີ້ນະຢູ່ໃສ? ບໍ່ມີ ໂຕຂາຍໃຫ້ອັນນາງສະບາຍຫັ້ນແຫຼະ ແມ່ນດິນຫຼານສາວຂອງນາງຕຸກແຫຼະນະ ແລ້ວເພິ່ນໄປເຂົ້າໂຮງໝໍ ໄປປາດລູກອອກ ແລ້ວບັດນີ້ມັນເສຍເງິນຫຼາຍ ດຽວໄປຢືມເງິນເຂົາກ່ອນເດ້ ຢືມເງິນເຂົາ ມັນມີຂີ້ດອກ ໄປໂຮງໝໍ ຫຼັງຈາກອອກຈາກໂຮງໝໍແລ້ວ ບໍ່ມີເງິນໃຊ້ເຂົາ ເລີຍຈຳເປັນຕ້ອງຂາຍດິນອັນນີ້ໄປໃຊ້ໜີ້ເຂົາ ເພາະວ່າເງິນລ້ານໜຶ່ງຕໍ່ 200,000. ແລ້ວລະ ຮົບລູກຮົບເຕົ້າໄປຢູ່ຫ້ອງເຊົ່າເຂົ້າຊື້ບາດນີ້ ຢູ່ຫ້ອງເຊົ່າເຂົ້າຊື້ ຍ້າຍຫັ້ນຍ້າຍນີ້ ຈົນຢາກທົ່ວເມືອງສະຫວັນແຫຼະ. ອໍ ເຈົ້າກໍຍ້າຍໄປຕາມແມ່ຕະຫຼອດບໍ່? ແມ່ນ. ເຈົ້າຕ້ອງມາຢູ່ພີ້ປະຈຳເດີ. ສອງຫ້ອງ ແມ່ຍ້າຍຫ້ອງນີ້ຫ້າຫ້ອງ ຍ້າຍເຮືອນນີ້ສອງຫຼັງ ສາມສີ່ຫຼັງເລີຍ ຍ້າຍເຮືອນນີ້ ສີ່ຫຼັງ ຍ້າຍເຮືອນນີ້. ເວົ້າເກັ່ງຢູ່ໄດ໋ນ້ອງເພິ່ນ ແຕ່ວ່າບໍ່ໄດ້ເຂົ້າໂຮງຮຽນເນາະ. ເຂົ້າໂຮງຮຽນ. ຄັນໄດ້ເຂົ້າກໍຊິຕັ້ງໃຈເຂົ້າ. ຄັນໄດ້ເຂົ້ານີ້ຢາກເຂົ້າຢູ່ເນາະ. ໂດຍ. ປີຊິມານີ້ຢາກເຂົ້າບໍ່ ປີຊິມານີ້? ກໍຢາກເຂົ້າຢູ່. ຄັນເຂົ້ານີ້ຕ້ອງຈ້າງຂຶ້ນ ປ.2 ໂລດເນາະ ຫຼື ປ.3 ໂລດບໍ່? ປ.1 ກ່ອນກໍໄດ້. ເອົາ ປ.1 ກ່ອນ ເຈົ້າຕ້ອງຮຽນເດີຊະ. ຄັນສົມມຸດວ່າມີຜູ້ສົ່ງຮຽນ ຊື້ຊຸດນັກຮຽນໃຫ້ ໂດຍ. ແບບນີ້ນະ ຊື້ຊຸດການຮຽນ ໂດຍ. ແລ້ວມາຢູ່ນີ້ ໂດຍ. ໃຫ້ແມ່ເຈົ້າສົ່ງເງິນ ຄັນໄປຢູ່ພຸ້ນບໍ່ໄດ້ເດ້ ມັນບໍ່ໄດ້ເຂົ້າໂຮງຮຽນ ມັນຍ້າຍໄປເລື້ອຍໆເດ້. ໂດຍ. ອ້າຍເພິ່ນກໍ ເຮົາກໍເມືອເດ້ ເຂົາໂດນັດ ລູກເອົາຂະໜົມ ເຈົ້າໜ້າກໍມາແລ້ວນີ້ ວັນທີ 1 ທີ 2 ນີ້ກໍມາ ອອກມາແລ້ວ. ໂອ້ ມີບ່ອນຢູ່ເດ້ ແມ່ພາຍ້າຍຕະຫຼອດ. ກໍເລີຍອອກມາຢູ່ອາໄສເຈົ້ານີ້ເນາະ. ໂດຍ. ຢູ່ນຳກັນ. ຢ່າງນີ້ບອກ ເພາະວ່າຢາກຖ່າຍກ້ອງ ກໍເລີຍ ເພິ່ນໄລ່ ກຳລັງວ່າຊິຂໍພັກ ແລ້ວຊິມາຫາ ກະເພິ່ນໄລ່ອອກພໍດີ ກໍ ໄດ້ຍິນວ່າຂ້ອຍຊິຖ່າຍກ້ອງ. ໂດຍ ເຫັນແມ່ເຖົ້າແຕວເພິ່ນບອກ. ໄດ້ຍິນຢູ່ ປ້າແຕວເພິ່ນເລົ່າຢູ່ ສຳພາດຢູ່ ຂ້ອຍຢາກສຳພາດຢູ່ວ່າ. ກໍເຫັນ ພໍ່ເຈົ້ານະ ກັບແມ່ເຈົ້ານະ ອາຍຸຫຼາຍແລ້ວບໍ່? ແມ່ອາຍຸ 40 ພໍ່ອາຍຸ ແມ່ອາຍຸ 40 ພໍ່ອາຍຸ 49. ແມ່ນະອາຍຸ 40 ພໍ່ອາຍຸ 49. ໂດຍ. ອາຍຸ 40 ປີນີ້ໄດ້ລູກ 10 ຄົນ. ແມ່ເຮົາເອົາຜົວແຕ່ 16 17 ຊ່ຳນັ້ນແຫຼະ. ປາດໂທ້ ພີ່ນ້ອງເອີຍ ຟັງເອົາເດີ ອັນນີ້ກໍໄດ້. ແມ່ກໍເອົາຜົວແຕ່ 16 17 ປີແຫຼະ ເອົາໄດ້ປະມານ 17 ປີແມ່ຫະ. ເກືອບບໍ່ບາປີເນາະ. ເອົາເລີຍແລ້ວ. 40 ປີໄດ້ລູກຕັ້ງ 10 ຄົນພຸ້ນນະພີ່ນ້ອງ. ສົມມຸດ ຕາຍນຳສອງ. ເອົາໃຫ້ຄົນກໍສອງຄົນ. ເອົາໃຫ້ຄົນນອກນັ້ນ. ໂດຍ. ຄັນຊັ້ນຂ້ອຍເອົາເດີ ຜູ້ນີ້ບອກແມ່ເຈົ້າເດີ ຂ້ອຍຊິເອົາເມືອເປັນລູກໃພ້ເລີຍ. ໃຫ້ຄົນກໍສອງຄົນ. ໃຫຍ່ລະ ຍັງຄວາມບໍ່ມີນີ້ແຫຼະ ມາເອີຍ. ດຽວນີ້ກໍຍັງບໍ່ມີບ່ອນຢູ່ຢູ່ດຽວນີ້ເນາະ. ບໍ່ມີ ບໍ່ມີ. ໂອ້ ລຳບາກຫຼາຍ. ລຳບາກເຕີບພໍສົມຄວນເດ້ນີ້ເນາະ. ອັນແລ້ວພໍ່ນາຍ ແມ່ນຜູ້ສັກລາຍໃສ່ຄໍນັ້ນບໍ່? ອັນນັ້ນລູກສາວເພິ່ນ. ລູກສາວບໍ່ນະ? ລູກສາວນະ ເຂົ້າໂຮງໝໍໄປປາດລູກອອກກໍໝົດ. ຜູ້ນັ້ນບໍ່ ລູກສາວວ່າ 20 ປາຍປີນະ? ອັນນັ້ນບໍ່ເນາະ? ແມ່ນ. ບັດນີ້ລູກ ແມ່ເພິ່ນໄດ້ລູກສອງຄົນນະ ກໍເອົາໃຫ້ຄົນສອງຄົນ ກໍເງິນເຂົາເຈົ້າມາເອົາລູກຫັ້ນເດ້ ໄປເສຍຄ່າໂຮງໝໍ ປາດອອກ. ອໍ. ອີນີ້ໄປຫາໄອ້ເທີດ ຊິຢືມລົດຖີບໄປຊື້ນ້ຳກ້ອນ. ເຈົ້າໄປຢືມລົດຖີບໄອ້ເທີດ? ໂດຍ ແຕ່ບໍ່ເຫັນເພິ່ນ ກໍເລີຍຍ່າງອອກໄປຊື້ເລີຍ ປັດປະຕີນ. ລາວບໍ່ໄດ້ມີເດ້ລົດຖີບ ລາວສະບາຍຈູດລະ. ຊິໄປຢືມເອົາລົດຖີບໄອ້ເທີດໄປຮ້ານຄ້ານະ ເຈົ້າກໍໄດ້. ໄປຮ້ານຄ້າ. ໄປດຽວບໍ່ໄດ້ລະອາຍໃດ. ເຈົ້າເຮັດໄດ້ຈັ່ງກ້າໄປຢືມເອົານຳໄອ້ເທີດ? ຍັງເຮັດເບິດໄດ້ຫະ. ເຮັດເບິດ. ບໍ່ໄດ້ລະອາຍ. ລ້າງຖ້ວຍກໍເປັນ. ເປັນ. ໜຶ້ງເຂົ້າກໍເປັນບໍ່? ເປັນ. ໜຶ້ງເຂົ້າ ລ້າງຖ້ວຍ ເຮັດກິນ ຕຳບັກຫຸ່ງ. ຕຳບັກຫຸ່ງກໍເປັນແລ້ວ? ຕຳເປັນແລ້ວ ແມ່ສອນ. ໂຕ ຢ່າງນີ້ຕ້ອງເອົາເມືອເປັນລູກໃພ້ຂ້ອຍ. ເມືອບໍ່? ລູກຊາຍຂ້ອຍຫຼໍ່ໄດ໋ ຫຼໍ່ຊ່ຳບ່າວຈ່ອຍນີ້. ບໍ່ ຂ້ອຍຍອມເລີຍ. ຍອມເຮັດແນວໃດ? ບ່າວຈ່ອຍລາວຫຼາຍປີແລ້ວອັນນີ້ ລາວຄົນ 50 ປີແລ້ວ ບ່າວຈ່ອຍພັດ. ລາວຄືຍັງນ້ອຍຢູ່. ຍັງນ້ອຍ ພຽງໂຕລາວນ້ອຍຊື່ໆ. ເອົາ ອັນນີ້ກໍຄືບໍ່ສູງ ແນ່ນະຈ່ອຍ. ລາວຄືຍັງນ້ອຍຢູ່ ຍັງນ້ອຍ ຍັງນ້ອຍ. ຮະ? ໃຄແນ່. ໂຍ ລາວເກີດບໍ່ທັນດື່ມນົມຄືເຈົ້າ. ລາວເຕ້ຍບໍ່? ເວົ້າຫຍອກ. ເອົາເມືອໂລດ ເມືອນຳລາວໂລດ. ເອົ້າ ນະ ຂີ່ລົດຂາວຂ້ອຍເມືອນະ ເຫັນບໍ່? ເມືອເປັນລູກໃພ້ຂ້ອຍເມືອບໍ່? ຮະ? ບອກແມ່ໂລດ ໂທໄປບອກໂລດ. ຖາມແມ່ຍ່າກ່ອນ. ຖາມແມ່ຍ່າ ຄັນແມ່ຍ່າ ຖ້າທີ່ຈິງຢາກໄປຢູ່ ແຕ່ຖ້າຕ້ອງຖາມແມ່ຍ່າສອງຄົນ ກັບພໍ່ເຖົ້າເພິ່ນຢູ່ລຸ່ມນັ້ນນະ. ເຖົ້າ ເອີ້ນແມ່ເຖົ້າ ແມ່ເຖົ້າກັບພໍ່ເຖົ້າເພິ່ນກ່ອນ. ໂອ້ ຄັນເພິ່ນໃຫ້ເມືອນີ້ເມືອເນາະ. ເມືອ. ຂ້ອຍຊິໃຫ້ເງິນເດືອນອີກເດືອນລະ 200 ບາດ. ເມືອບໍ່? ເມືອລະຂ້ອຍຊິອັນໃຫ້ເຂົ້າໂຮງຮຽນກັບລູກຂ້ອຍນະ ຊ້ອນກັນໄປແຕ່ລະມື້ ຂີ່ລົດໄຟຟ້າໄປ ລົດໄປບໍ່? ລູກຂ້ອຍເຂົ້າໂຮງຮຽນຄືກັນເດ້. ເຈົ້າກໍເປັນຜູ້ຈູງເລີຍດຳ. ບໍ່ໄດ້ ເຮົາກໍເປັນຜູ້ຍິງເນາະ ກໍເມື່ອຍຄືກັນ. ເຈົ້າກໍຈູງ ເຈົ້າກໍຈູງ ຜູ້ໜຶ່ງກໍນັ່ງ. ຈູງແມ່ນຂີ່ລົດໄຟຟ້າ.